ຄຳຖາມ, ຈົ່ງອະທິບາຍ ແລະ ບອກໜ້າທີ່ຂອງຄຳທີ່ຂີດກອງໄວ້ໃນປະໂຫຍກລຸ່ມນີ້. ຂໍ້ ກ, ທ່ານ ດຣ. ຄຳແກ້ວ ນາມວິໄສ ແມ່ນຫົວໜ້າບໍລິສັດວຽງການຄ້າ. ໃຫ້ບອກນາມ ແລະ ຕຳແໜ່ງສົມມຸດ. ຂໍ້ ຂ, ພວກເພິ່ນ ແລະ ຂ້ອຍ ລ້ວນແຕ່ເປັນຄົນທ້ອງຖິ່ນວຽງຈັນ. ຈັກແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງນັກຮຽນໝົດທຸກຄົນ, ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 25 ແລ້ວ. ສຳລັບຜູ້ໃດທີ່ເຂົ້າມາຊົມເຂົ້າມາເບິ່ງ ກໍຢ່າລືມກົດໄລກົດແຊຄລິບນີ້ໃຫ້ອາຈານແດ່ ແລະ ສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ້. ສຳລັບຜູ້ໃດທີ່ສົນໃຈບົດຮຽນວິຊາພາສາລາວວັນນະຄະດີແມ່ນ ສາມາດທັກມາໄດ້ທີ່ເບີ 02078716175. ບັດນີ້ເຮົາມາເຂົ້າສູ່ການແກ້ຄຳຖາມບົດຝຶກຫັດຂອງເຮົາເລີຍເນາະ. ຂໍ້ ກ ເນາະ, ທ່ານ ດຣ. ຄຳແກ້ວ ນາມມີໄຊ ແມ່ນຫົວໜ້າບໍລິສັດວຽງການຄ້າ. ເພິ່ນໃຫ້ເຮົາອະທິບາຍ ແລະ ບອກໜ້າທີ່ຂອງຄຳທີ່ວ່າເຮົາຂີດກອງເອົາໄວ້. ເລີ່ມຕົ້ນຈາກຂໍ້ ກ, ທ່ານ ດຣ. ເນາະ, ທ່ານ ດຣ. ຄຳແກ້ວ ນາມມີໄຊ ແມ່ນນາມວະລີເຊິ່ງເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ. ຂໍ້ ຂ, ຄຳວ່າແມ່ນ ເປັນຄຳກຳມະ ເຮັດໜ້າທີ່ບົ່ງບອກລັກສະນະຂອງຄຳຕົວຕັ້ງ. ຄຳວ່າຫົວໜ້າບໍລິສັດວຽງການຄ້າ ແມ່ນນາມວະລີເຮັດໜ້າທີ່ເປັນຄຳປະກອບຂອງປະໂຫຍກ. ບັດນີ້ ຂໍ້ ຂ, ພວກເພິ່ນ ແລະ ຂ້ອຍ ລ້ວນແຕ່ເປັນຄົນທ້ອງຖິ່ນວຽງຈັນ. ເພິ່ນໃຫ້ເຮົາບອກໜ້າທີ່ ແລ້ວກະອະທິບາຍເນາະ ກ່ຽວກັບຄຳທີ່ຂີດກອງ ກໍຄືພວກເພິ່ນ ແລະ ຂ້ອຍ ລ້ວນແຕ່ເປັນຄົນ. ເລີ່ມຕົ້ນຈາກຄຳວ່າພວກເພິ່ນ ແລະ ຂ້ອຍນີ້ແມ່ນແທນນາມວະລີ ເຊິ່ງເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ. ບັດນີ້ຄຳວ່າລ້ວນແຕ່ເນາະ, ລ້ວນແຕ່ນີ້ແມ່ນຄຳຕໍ່ເຊິ່ງເຮັດໜ້າທີ່ເຊື່ອມຕໍ່ປະໂຫຍກ. ແລ້ວຄຳວ່າເປັນແມ່ນຄຳກຳມະເຮັດໜ້າທີ່ບົ່ງບອກລັກສະນະຂອງຄຳຕົວຕັ້ງ ຫຼືວ່າເປັນຄຳທີ່ບອກອາການເນາະ. ບັດນີ້ຄຳວ່າຄົນ, ຄົນແມ່ນຄຳນາມ ເຊິ່ງເຮັດໜ້າທີ່ເປັນຄຳປະກອບໃນປະໂຫຍກນັ້ນເອງ. ແລະ ນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້. ສຳລັບຜູ້ໃດທີ່ມີຫຍັງຢາກຈະແລກປ່ຽນແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.